ສຸດໂທດຈາກນີ້ເດີ. ມັນທຸກຍາກລຳບາກກໍອົດໄປຈາກນີ້ ທົນໄດ້ຈາກນີ້ແຫຼະ ວ່າບໍ່ທຸກສັງຄຳແກ່ ສຸດແຕ່ຄິດຮອດສູ່. ແຕ່ຢູ່ພີ້ກໍຢາກກັບຊຸມື້ຫັ້ນແຫຼະ ຄິດຮອດບ້ານ ຄິດຮອດອີ່ພໍ່ອີ່ແມ່ຄືກັນ ບໍ່ຢາກອົດຢູ່ຈົນມັນໝົດສັນຍາກ່ອນ ຈົນຢູ່ບໍ່ໄດ້ພຸ້ນກ່ອນ ຈຶ່ງວ່າຊິພາກັນກັບນີ້ ແຕ່ມື້ໜ້າໄດ້ມາແລ້ວ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງພວກເຮົາອີກແລ້ວເນາະ ຫຼັງຈາກທີ່ຫ່າງຫາຍກັນໄປຫຼາຍມື້ພໍສົມຄວນເນາະພີ່ນ້ອງເນາະ. ກະພໍດີກ່ອນໜ້ານີ້ແຫຼະເນາະ ອີ່ແມ່ກະໂທມາຫວ່າງປະມານມື້ສອງມື້ກ່ອນເນາະ ອີ່ແມ່ໂທມາ ຢາກໃຫ້ກັບບ້ານ ຖາມວ່າພວກເຮົາບໍ່ກັບບ້ານງ່າຍເທື່ອບໍ່ຊີ້ນະ ກະຢາກໃຫ້ພວກເຮົາກັບບ້ານ ເພາະວ່ານັບຕັ້ງແຕ່ເກີດເຫດການແຜ່ນດິນໄຫວລ່າສຸດເນາະ ທີ່ທາງຝັ່ງປະເທດໄທຄືໄດ້ຮັບຄວາມເສຍຫາຍໜັກໜ່ວງເນາະ ມີຜູ້ເສຍຊີວິດຫຼາຍຄົນເນາະ. ແລ້ວກະທາງອີ່ແມ່ເນາະ ກະຊ່ວງຫຼັງໆນີ້ກະອີ່ແມ່ກະເລີ່ມໃຊ້ໂທລະສັບທີ່ມັນມີອິນເຕີເນັດ ເຂົ້າເຟສ ເຂົ້າຫັ້ນເຂົ້ານີ້ນະ ກະອາດຊິເຫັນຂ່າວ ເຫັນຂ່າວຫຼາຍໆອັນຫຼາຍໆແນວເນາະ ທີ່ວ່າເພິ່ນລົງໄປໃນເຟສ ໃນຢູທູບ ໃນຕິກຕັອກ ແມ່ນຫຍັງຊີ້ນະເນາະ ກະໄປເຫັນ ແລ້ວກະເປັນຫ່ວງພວກເຮົາເນາະ ກະເລີຍໂທມາຖາມຂ່າວ ຖາມຂ່າວເລື່ອງນີ້ນີ້ແຫຼະ ຖາມວ່າພວກເຮົາບໍ່ກັບບ້ານງ່າຍເທື່ອບໍ່ ແບບຢາກໃຫ້ພວກເຮົາກັບບ້ານແລ້ວ. ກະບ່າວດຳກະບໍ່ຊ່າງຊິວ່າແນວໃດເນາະ ຄືໃນມຸມມອງຄວາມຄິດຂອງບ່າວດຳກະຄື ກ່ອນທີ່ວ່າພວກເຮົາຊິໄດ້ອອກຈາກບ້ານ ຊິຫາງານໄດ້ ຊິໄດ້ມາຫັ້ນນະ ມັນບໍ່ແມ່ນເລື່ອງງ່າຍໆເນາະ ກະເລີຍວ່າຢາກຢູ່ໃຫ້ມັນແບບເຖິງທີ່ສຸດ ໃຫ້ມັນສຸດກົກສຸດປາຍກ່ອນ ແລ້ວກະຈຶ່ງຄ່ອຍກັບນະເນາະ. ແຕ່ກະເຂົ້າໃຈເນາະ ເຂົ້າໃຈທາງອີ່ແມ່ເພິ່ນ ໃນຫົວອົກຂອງຄວາມເປັນພໍ່ເປັນແມ່ເນາະ ທີ່ວ່າເພິ່ນເປັນຫ່ວງເປັນໃຍນຳພວກເຮົາ ບໍ່ວ່າພວກເຮົາຊິຢູ່ໃສກໍຕາມນະ ເພິ່ນກະຄິດຮອດພວກເຮົາ ເພິ່ນວ່າເພິ່ນຄິດຮອດພວກເຮົານີ້ ບາງມື້ກໍຈົນນອນບໍ່ຫຼັບ ເປັນຫ່ວງເນາະ ຢ້ານພວກເຮົາຊິເປັນຫັ້ນເປັນນີ້ຫັ້ນນະ. ຫຼັງຈາກທີ່ວ່າເຫັນຂ່າວຄາວຕ່າງໆ ທີ່ວ່າອອກໄປທາງທີວີ ທາງໂລກໂຊຊຽວຕ່າງໆນັ້ນເນາະ ບໍ່ສະບາຍໃຈ ກະໂທມາຫາພວກເຮົານັ້ນແຫຼະ. ດຽວຊິເປີດໃຫ້ກັບບັນດາໃຫ້ພີ່ນ້ອງເນາະ. ທີແລກບ່າວດຳກະບໍ່ໄດ້ຄິດວ່າຊິອັດດອກ ແຕ່ວ່າຄິດໄປຄິດມາກະພໍດີເພິ່ນເວົ້າຮອດເລື່ອງນີ້ ກະເລີຍອັດມາໃຫ້ທຸກຄົນໄດ້ຟັງນຳກັນເນາະ. ຢູ່ຄືໃດ? ຢູ່ບັນໄດທະເລລະຕິ? ນ້ຳທະເລລະຕິ? ເດ້ ໝໍໄປສັ່ງວ່າແຜ່ນດິນນີ້ຍັງຊິໄຫວຕື່ມກາງປີພຸ້ນ. ຈັກຊິເກີດຂຶ້ນຍາມໃດຮູ້ກໍບໍ່ຮູ້. ມັນກໍບໍ່ມີໃຜຮູ້ແຫຼະ ເຂົາວ່າກໍຖືກບຸ ບໍ່ຖືກບຸ ກໍບໍ່ມີໃຜຮູ້. ຄົນຄຳວ່າຖືກບໍ່ດູ ມັນວ່າ ວ່າແນວໃດກໍມີແຫຼະ. ໝໍປາກາຍອະ ແມ່ນໝໍພິສັງ ກູກໍຖືກ. ໝໍປາຍ ໝໍປາຍພາຍກະຊິບ. ວ່າກາງປີນີ້ຍັງອີກເກີດຕື່ມ ໄດ້ຍາມໄດ້ຫົກ ນີ້ເກີດກະວ່າຫັກແອບຕີຢາ. ວ່າຕາມລົມກັນກໍພຸ້ນເນາະ ປີໜ້າພຸ້ນເນາະ. ແນວອື່ນກູກໍບໍ່ອັນນັ້ນ ທີ່ວ່າທຸກຍາກລຳບາກກໍອົດທົນໄປຈັ່ງນີ້ແຫຼະ. ກູໄດ້ເປັນຫ່ວງນຳແຕ່ສູນະ ມາເກີດແຜ່ນດິນໄຫວ ເຫັນຄລິບຈັ່ງນັ້ນຈັ່ງນີ້ ແລ້ວກໍຄຶດຮອດສູຢູ່. ມັນກໍມີບ່ອນດຽວຫັ້ນນະ ອັນເກີດອັນຖະຫຼົ່ມກໍ ແຖວເພິ່ນຢູ່ນີ້ກໍບໍ່ໃຊ່ມີຕຶກມີນັ້ນສູງ. ບໍ່ ອັນນັ້ນເຮັດຈັ່ງນັ້ນກໍແຄ້ນຢູ່ ໄປກິນໄປ ແລ້ວມື້ແລ້ວວັນໄປແລ້ວກໍແລ້ວ. ເຫັນຄລິບຈັ່ງນັ້ນແລ້ວກໍຄຶດຮອດສູ ເປັນສູ. ໄປອັນນັ້ນ ໄປທ່ຽວທະເລກໍບໍ່ຖ້າໄປແລ້ວບັດນີ້ນະ. ມັນຈະເກີດຍາມໃດຮູ້ບໍ່ຮູ້ເນາະ. ແລ້ວນ້ຳກໍຊິຖ້ວມ. ມັນກໍບໍ່ແມ່ນວ່າຊິເກີດຕະຫຼອດ ບາງເທື່ອກໍ 10 ປີ 20 ປີນະ ມີເທື່ອໜຶ່ງ. ຄັນເປັນຈັ່ງນັ້ນ ນ້ຳທະເລ ນ້ຳນີ້ກໍ ອັນຢູ່ໃນໂທລະສັບນີ້ ບາງອັນກໍແມ່ນແທ້ ບາງອັນກໍບໍ່ແມ່ນນີ້ແຫຼະ. ຄັນອັນໃດແມ່ນແທ້ ມັນທັງອອກຂ່າວແຫຼະ. ໂທຫາສູ ໂທຈັ່ງນີ້ເດີ. ມັນຍາກລຳບາກກໍອົດໄປຈັ່ງນີ້ ທົນໄດ້ຈັ່ງນີ້ແຫຼະ ວ່າບໍ່ທຸກສັງຄັງແກ່ ສຸດແຕ່ຄຶດຮອດສູ. ຄືກັນແຫຼະ ຢູ່ພີ້ກໍຢາກກັບຊຸມື້ຫັ້ນແຫຼະ ຄຶດຮອດບ້ານ ຄຶດຮອດອີ່ພໍ່ອີ່ແມ່ຄືກັນ ວ່າຢາກອົດຢູ່ຈົນມັນໝົດສັນຍາກ່ອນ ຈົນຢູ່ບໍ່ໄດ້ພຸ້ນກ່ອນ ຈຶ່ງວ່າຊິພາກັນກັບນີ້ ເດືອນໜ້າໄດ້ມາແລ້ວ. ກໍດຽວນີ້ກໍເຫຼືອ 11 ເດືອນ ມາກໍໄດ້ປີປາຍໜ້ອຍໜຶ່ງແລ້ວ. ແຕ່ກີ້ໂທລະສັບກໍເຫັນ 11 ເດືອນປາຍໜ້ອຍໜຶ່ງເນາະ ດຽວນີ້ເນາະ. ອັນນີ້ນະ ລັບໆ ແມ່ນສູເອົາລົງແລ້ວກະ ນັ້ນນະ ໂທລະສັບ ອີນາງນອນຫຼັບນີ້ ເຫັນອີນາງນອນຫຼັບເບິ່ງໂທລະສັບນີ້. ຕຸ້ຍນີ້ ດຽວນີ້ນະ ເບິ່ງນະ ໜ້າບັກເບັງ. ຕຸ້ຍແລ້ວ ໜ້າເບັງ ເຫັນເບິ່ງ ພາສາລຳໄດ້ໂທຫາ ມື້ວານກໍໂທຫາ ນັ້ນ ບໍ່ເຫັນໜ້າ ຟັງສຽງໄດ້. ໂທຫາ ໂທໄປກໍບໍ່ໄດ້ຮູ້ແຫຼະ. ໂທຫາເຂົາຢູ່ກ່ອນ. ເຫັນໂທລະສັບກໍໄຫ້ ຍັງບໍ່ຫຶງ. ກິນເຂົ້າແລ້ວ? ກິນແລ້ວ. ພໍ່ແມ່ເຈົ້າກິນແລ້ວ? ກິນແລ້ວ. ແມ່ຈຶ່ງກິນນະ? ພໍ່ສູລາບຊີ້ນກິນຕິ ພວກເຂົາເອົາມາໃຫ້. ໄດ້ກິນແນວແຊບແນວລຳເດີ. ອັນເອົາເພຍເອົານັ້ນມາໃຫ້ດີດັກ ເອົາຊີ້ນແດ່ ວາງແລ້ວນີ້ກູກໍໄປຕະຫຼາດ ສີ່ຫ້າມື້ແລ້ວໄປນີ້ໄດ້ລະ. ເນາະ ກະປະມານນີ້ ທີ່ແມ່ເພິ່ນໂທມາຫາ ເພິ່ນໂທມາຫາ ເພິ່ນວ່າບໍ່ມີສັງວ່າຊັ້ນ ຢາກລົມແນວນີ້ຫຼາຍ ເພິ່ນຖາມແຫຼະວ່າ ບໍ່ກັບບ້ານງ່າຍເທື່ອບໍ່ຊີ້ນະ. ໃຈເພິ່ນນີ້ຢາກໃຫ້ກັບແລ້ວ ຄິດຮອດພວກເຮົາ ເປັນຫ່ວງພວກເຮົາ ຢາກໃຫ້ກັບ. ວກກັບໄປເຫັນຄລິບ ເຫັນຂ່າວເນາະ ມີໝໍດູໝໍເດົາເພິ່ນອອກມາທຳນາຍມີຫຍັງຕ່າງໆຫັ້ນນະ ແລ້ວກະຜ່ານມາເຄີຍຖືກຫຼາຍໆຄັ້ງເນາະ. ອີ່ແມ່ກໍເລີຍເປັນຫ່ວງຈັ່ງຊັ້ນແຫຼະ ກະຢາກໃຫ້ພວກເຮົາກັບ ແຕ່ໃນໃຈຂອງບ່າວດຳກໍຄືຈັ່ງທີ່ເວົ້າໄປຫັ້ນແຫຼະ ກ່ອນທີ່ວ່າຊິອອກຈາກບ້ານມາໄດ້ ກ່ອນທີ່ວ່າຊິຫາວຽກຫາງານໄດ້ ກ່ອນທີ່ວ່າຊິເຮັດເອກະສານຫັ້ນນີ້ຫຼາຍໆອັນແລ້ວ ກວ່າຊິຂ້າມມາໄດ້ ມັນບໍ່ແມ່ນເລື່ອງງ່າຍໆ. ຖາມວ່າຢາກກັບບໍ່? ໃຈຈິງບ່າວດຳກໍຄືຕັ້ງແຕ່ມື້ທຳອິດພຸ້ນເນາະ ກໍຄືແບບບໍ່ຢາກອອກຈາກບ້ານເລີຍ ແຕ່ກະດ້ວຍຄວາມຈຳເປັນຫຼາຍໆອັນຫຼາຍໆແນວເນາະ ກໍເລີຍຕ້ອງໄດ້ມາ ແລະໃນເມື່ອໄດ້ມາແລ້ວກໍຄືຢາກເຮັດໃຫ້ມັນສຸດກົກສຸດປາຍຫັ້ນນະເນາະ. ກະຕອນນີ້ກໍເຫຼືອອີກປະມານ 11 ເດືອນເນາະ ປະມານ 11 ເດືອນ ຊິໝົດສັນຍາຂອງພວກເຮົາເນາະ ທີ່ວ່າພວກເຮົາຊິຢູ່ທາງຝັ່ງປະເທດໄທພີ້ໄດ້ຫັ້ນນະ ກະຊິໄດ້ກັບແລ້ວ. ບ່າວດຳກໍຄິດວ່າພຸ້ນລະ ຈົນມັນຮອດພຸ້ນກໍຈຶ່ງຊິກັບທີດຽວ. ກະອີ່ແມ່ເພິ່ນກະເປັນຫ່ວງ ຢາກໃຫ້ກັບເນາະ ຢາກໃຫ້ກັບ. ໄປເຫັນຂ່າວຫຼາຍໆອັນຫຼາຍໆແນວຫັ້ນລະ ແລ້ວກະບວກກັບທາງໝໍດູໝໍເດົາເນາະ ເພິ່ນກະອອກມາທຳນາຍວ່າກາງປີນີ້ຊິເກີດອີກ ຫຼືວ່າຈັ່ງໃດກໍວ່າກັນໄປເນາະ. ກະອັນນີ້ແຫຼະ ກໍເລີຍເປັນອີກເຫດຜົນໜຶ່ງທີ່ວ່າເຮັດໃຫ້ທາງອີ່ແມ່ເພິ່ນນະບໍ່ຄ່ອຍສຳບາຍໃຈ ແລ້ວກະເປັນຫ່ວງເປັນໃຍນຳພວກເຮົາເພີ່ມຕື່ມຫັ້ນນະ. ຈາກທີ່ວ່າເປັນຫ່ວງຢູ່ແລ້ວກະມາຮູ້ຂ່າວເນາະ ທີ່ທາງເພິ່ນອອກມາທຳນາຍວ່າກາງປີນີ້ບໍ ຫຼືວ່າຫັ້ນນີ້ຊິເກີດຕື່ມຫັ້ນນະ ເພິ່ນກໍເລີຍແຮງບໍ່ສຳບາຍໃຈເຂົ້າໄປຕື່ມ ກໍເລີຍຢາກໃຫ້ພວກເຮົາຫັ້ນກັບບ້ານເລີຍ ເປັນຫ່ວງພວກເຮົາ. ເພິ່ນວ່າເລື່ອງຄວາມລຳບາກ ເລື່ອງຄວາມທຸກຄວາມຍາກນີ້ ຢູ່ບ້ານນີ້ທຸກຫັ້ນແຫຼະ ກະທຸກເນາະ ແຕ່ກະຄັນບໍ່ມີເລື່ອງຈັ່ງຊີ້ມາ ເພິ່ນກະວ່າຊິອົດໄປຢູ່ໄປຫັ້ນລະ ແຕ່ວ່າມີເລື່ອງຈັ່ງຊີ້ມາກະຢາກໃຫ້ກັບ ຢາກໃຫ້ກັບ ແຕ່ກະເຮົາກະຄືຈັ່ງທີ່ວ່າຫັ້ນແຫຼະເນາະ ຢາກຢູ່ໃຫ້ມັນເຖິງທີ່ສຸດກ່ອນ ຈຶ່ງຄ່ອຍກັບບາດດຽວ. ອີ່ພໍ່ອີ່ແມ່ເນາະ ຢູ່ທາງບ້ານພຸ້ນ ຄິດຮອດພວກເຮົາຈັ່ງໃດ ຮັກພວກເຮົາຈັ່ງໃດ ພວກເຮົາມາເຮັດວຽກເຮັດງານຢູ່ຕ່າງບ້ານຕ່າງເມືອງ ຢູ່ໄກຈັ່ງຊີ້ກະຄິດຮອດທາງບ້ານ ຄິດຮອດທາງອີ່ພໍ່ອີ່ແມ່ ທາງລູກທາງເຕົ້າເນາະ ຍາດຕິພີ່ນ້ອງໝົດທຸກຄົນຄືກັນນັ້ນແຫຼະ ເປັນຫ່ວງເປັນໃຍນຳໝົດທຸກຄົນຄືກັນ. ກະຕອນນີ້ກະຄືຈັ່ງທີ່ບ່າວດຳເວົ້າໄປເນາະ ສະເພາະບ່າວດຳກັບສາມີລົມກັນແລ້ວ ກໍຄືຢາກຢູ່ໃຫ້ມັນສຸດກົກສຸດປາຍກ່ອນ ແລ້ວທຸກຄົນເນາະ ຄິດເຫັນແນວໃດກໍສາມາດຄອມເມັນແນະນຳພວກເຮົາໄດ້ເນາະ. ບ່າວດຳກໍຊິໄລ່ອ່ານ ແຕ່ບາງຄັ້ງກໍອາດຊິບໍ່ໄດ້ຕອບກັບເນາະ ແຕ່ວ່າຊ່ວງຫຼັງໆນີ້ກໍອ່ານເນາະ ອ່ານໃນຫຼາຍໆຄອມເມັນ ເກືອບທຸກຄອມເມັນ ແຕ່ອາດຊິບໍ່ໄດ້ໄລ່ ອາດຊິບໍ່ໄດ້ຕອບໂຕ້ມັນຫຍັງກັບໄປເນາະ. ກະປະມານນີ້ ສຳລັບ EP ນີ້ກະສ່ຳນີ້ລະເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.